ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພະຫັດ ວັນທີ 16 ຕຸລາ 2025. ເຈົ້າ, ນຳສະເໜີຂ່າວເຊົ້າໃນພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີພັນງາ. ເຈົ້າ, ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ. ໃນຕອນເຊົ້າມື້ນີ້ກໍຫຼາຍໆທ່ານກໍກະກຽມທີ່ຈະກຽມເນື້ອກຽມຕົວທີ່ຈະອອກຈາກບ້ານຈາກເຮືອນ ໄປປະຕິບັດໜ້າທີ່ວຽກງານ, ສົ່ງລູກສົ່ງເຕົ້າໄປໂຮງຮ່ຳໂຮງຮຽນແລ້ວໃນເຊົ້າມື້ນີ້. ຫຼາຍທ່ານກໍຕິດຕາມຮັບຊົມຂ່າວເຊົ້າອາລຸນວັນໃໝ່ຂອງພວກເຮົາ ເຈົ້າ ພ້ອມກັບການຮັບປະທານອາຫານເຊົ້າຢູ່ກໍມີ. ເຈົ້າ ແລ້ວໄລຍະນີ້ຕ້ອງຕິດຕາມອີກໜຶ່ງຂໍ້ມູນ, ຮ້ອງວ່າຕິດຕາມແບບປະຈຳເລີຍນະ ກໍຄື ເຈົ້າ ຂໍ້ມູນຂ່າວສານທາງດ້ານກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນໄດ້ມີການແຈ້ງເຕືອນມາແລ້ວວ່າ ເລີ່ມຕັ້ງແຕ່ວັນທີ 15 16 ນີ້ ຈົນຮອດມື້ວັນທີ 19 ເຈົ້າ ຕຸລານີ້ ຈະມີພາຍຸພັດຜ່ານເຂົ້າມາສູ່ປະເທດລາວຂອງພວກເຮົາ. ເຊິ່ງໃນຈຸດນີ້ເຮົາກໍຕ້ອງໄດ້ຮັບຟັງຂໍ້ມູນຂ່າວສານເພື່ອກຽມຮັບມືໃຫ້ທຸກທ່ານ. ເຈົ້າ ເຊິ່ງຢູ່ນະຄອນຫຼວງວຽງຈັນຂອງພວກເຮົານີ້ກະ ຝົນນີ້ກະມື້ເວັ້ນມື້ໃດ ພັນງາເຫັນວ່າ ໄລຍະນີ້ກໍ ເຈົ້າ ຕາມຄາດ ຕາມຄາດເນາະ ເຈົ້າ ຕາມຄາດທີ່ທາງກົມອຸຕຸນິຍົມ ແລະ ອຸທົກກະສາດເພິ່ນແຈ້ງມາວ່າຈະມີຝົນຕົກ ຍ້ອນວ່າມີພາຍຸພັດຜ່ານເຂົ້າມາສູ່ປະເທດລາວຂອງພວກເຮົາ. ເຈົ້າ ແລະ ສຳລັບຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ເປັນຕົ້ນກໍແມ່ນຂ່າວທ່ານເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ. ເຈົ້າ, ພ້ອມດຽວກັນນັ້ນ ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຕ້ອນຮັບລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມດຽວກັນນັ້ນກໍຍັງມີຂ່າວກ່ຽວກັບກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນ ຄັ້ງທີ 7 ກໍໄດ້ໄຂຂຶ້ນຢ່າງເປັນທາງການ ພ້ອມກັບກອງປະຊຸມໃຫຍ່ຂອງສະມາຊິກພັກຄັ້ງທີ 6 ຂອງອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ ມານຳສະເໜີໃນຂ່າວເຊົ້າມື້ນີ້. ເຈົ້າ, ແລະ ສິ່ງທີ່ສຳຄັນອີກຂ່າວໜຶ່ງຢາກຈະມາແຈ້ງ ຫຼັງຈາກທີ່ຮັບຊົມຂ່າວເຊົ້າໄປແລ້ວ ຂໍໃຫ້ບັນດາທ່ານໄດ້ກະກຽມເລື່ອງຂອງ ເຈົ້າ ການໂຕ່ງນ້ຳໄວ້ໃຊ້. ອັນນີ້ເພິ່ນມີການແຈ້ງອອກມາແລ້ວເນາະ ວ່າໃຫ້ທາງທ່ານຜູ້ຊົມ ໂດຍສະເພາະກໍແມ່ນທາງເຂດຂອງເມືອງສີໂຄດຕະບອງ ເມືອງຈັນທະບູລີ ໃຫ້ກະກຽມເກັບກັກນ້ຳໄວ້ໃຊ້ ເພາະວ່າເພິ່ນຈະມີການປັບປຸງລະບົບ ເລີ່ມຕັ້ງແຕ່ເວລາ 13 ໂມງ ຫາເວລາ 15 ໂມງ ຂອງມື້ວັນທີ 16 ຕຸລານີ້. ພ້ອມກັບ ເຈົ້າ ຂ່າວອື່ນໆໃນການນຳສະເໜີຂ່າວເຊົ້າໃນມື້ນີ້. ເຈົ້າ, ຂ່າວເຊົ້າທຳອິດນີ້ໄປຕິດຕາມທີ່ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 14 ຫາ 15 ຕຸລາ 2025. ໃນວັນທີ 14 ຕຸລາ 2025 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 14 ຫາ 15 ຕຸລາ 2025. ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສະແດງຄວາມຂອບໃຈຕໍ່ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້ໄດ້ລາຍງານຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຊາບ, ໂດຍສະເພາະຜົນຂອງກອງປະຊຸມພົບປະສາມລັດຖະມົນຕີກະຊວງປ້ອງກັນປະເທດລາວ, ຫວຽດນາມ ແລະ ກຳປູເຈຍ, ເຊິ່ງເປັນການສືບຕໍ່ເພີ່ມທະວີຮັດແໜ້ນການພົວພັນຮ່ວມມືຂອງສາມກອງທັບ, ທັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ນັບມື້ເຂົ້າສູ່ລວງເລິກ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຕ້ອນຮັບຊົມເຊີຍ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພົນເອກ ຟານ ວັນຢ່າງ ພ້ອມຄະນະໃນຄັ້ງນີ້, ພ້ອມທັງໄດ້ອວຍພອນໃຫ້ຄະນະຜູ້ແທນ, ໂດຍສະເພາະການມາເຂົ້າຮ່ວມກອງປະຊຸມພົບປະສາມລັດຖະມົນຕີກະຊວງປ້ອງກັນປະເທດລາວ, ຫວຽດນາມ, ກຳປູເຈຍ ຈົ່ງປະສົບຜົນສຳເລັດໃນການມາປະຕິບັດໜ້າທີ່ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ແລະ ພ້ອມດຽວກັນນີ້ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 13 ເຖິງວັນທີ 16 ຕຸລານີ້. ໃນມື້ວັນທີ 14 ຕຸລາ 2025 ນີ້, ທ່ານ ທອງລຸນ ສີສຸລິດ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍ ພ້ອມກັບຕີລາຄາສູງຕໍ່ກັບຄະນະຂອງສະຫາຍ ພົນເອກ ເຕຍ ໄຊຫາ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະກໍແມ່ນເຂົ້າຮ່ວມກອງປະຊຸມພົບປະສາມລັດຖະມົນຕີກະຊວງປ້ອງກັນປະເທດ ລາວ, ຫວຽດນາມ, ກຳປູເຈຍ, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນ, ການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ແລະ ທັງເປັນການສືບຕໍ່ໃນການສົ່ງເສີມ, ຊຸກຍູ້, ເພີ່ມທະວີ, ຮັດແໜ້ນຄວາມສາມັກຄີ, ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ກຳປູເຈຍ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ສະຫາຍ ທອງລຸນ ສີສຸລິດ ໄດ້ອວຍພອນໃຫ້ຄະນະຜູ້ແທນດັ່ງກ່າວນີ້ ຈົ່ງປະສົບຜົນສຳເລັດໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້, ພົນເອກ ເຕຍ ໄຊຫາ ກໍໄດ້ສະແດງຄວາມຂອບໃຈຕໍ່ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານເຖິງຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ຮັບຊາບຕື່ມອີກ. ໄປຕິດຕາມທີ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ເພື່ອສະຫຼຸບຕີລາຄາການຊີ້ນຳນຳພາຂອງອົງຄະນະພັກແຂວງໃນຕະຫຼອດໄລຍະ 5 ປີທີ່ຜ່ານມາ, ພ້ອມທັງຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 15 ຕຸລາ 2025 ທີ່ຫ້ອງວ່າການປົກຄອງແຂວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີອະດີດການນຳຂັ້ນສູງ, ສະມາຊິກພັກອາວຸໂສບຳນານ, ພ້ອມດ້ວຍຜູ້ແທນສົມບູນ ເປັນຕົວແທນໃຫ້ແກ່ສະມາຊິກພັກ 20,000 ກວ່າສະຫາຍ ຈາກທ້ອງຖິ່ນ, ພະແນກການ, ອົງການອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ກ່າວເປີດກອງປະຊຸມໃຫຍ່ວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ເປີດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ກໍຄືແຂວງວຽງຈັນ ຂຸ້ນຂ້ຽວຈັດຕັ້ງປະຕິບັດມະຕິ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຂອງລັດ, ເຊິ່ງເປັນປີມ້ວນທ້າຍໃນການຈັດຕັ້ງປະຕິບັດໃຫ້ສຳເລັດ. ພ້ອມດຽວກັນນີ້ ກໍຫ້າວຫັນສ້າງຜົນງານຂະບວນການຕ່າງໆ, ຄະນະຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ວັນຊາດທີ 2 ທັນວາຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງໃນວັນຂ້າງໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍເລິກເຊິ່ງ. ຄະນະບໍລິຫານງານພັກແຂວງສະໄໝທີ 6 ໄດ້ຖືການພັດທະນາເສດຖະກິດເປັນໃຈກາງ, ສຸມໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ຄືປີ 2021 ຫາ 2025 ໂດຍຫັນເປັນແຜນງານ, ໂຄງການ ແລະ ແຜນຈັດຕັ້ງປະຕິບັດປະຈຳປີ. ຍູ້ແຮງການຜະລິດເປັນສິນຄ້າຕາມທິດຫັນເປັນອຸດສາຫະກຳທັນສະໄໝ ແລະ ການບໍລິການທ່ອງທ່ຽວ, ເຮັດໃຫ້ເສດຖະກິດພາຍໃນແຂວງຢູ່ໃນທ່າຂະຫຍາຍຕົວໃນຈັງຫວະທີ່ດີ. ລວມຍອດຜະລິດຕະພັນພາຍໃນ ຫຼື GDP ຂອງ 5 ປີ ຂະຫຍາຍຕົວສະເລ່ຍ 4.9 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນໄດ້ 23 ລ້ານກວ່າກີບ ຫຼື 1,000 ກວ່າໂດລາສະຫະລັດ. ສະເພາະປີ 2025 ຄາດວ່າຈະຂະຫຍາຍຕົວ 6 ສ່ວນຮ້ອຍ. ທຽບໃສ່ຜົນສຳເລັດໃນໄລຍະຜ່ານມາ ເຫັນວ່າການພັດທະນາໂດຍລວມ ກໍຄືຊີວິດການເປັນຢູ່ຂອງປະຊາຊົນແຂວງວຽງຈັນ ນັບມື້ນັບໄດ້ຮັບການປັບປຸງຍົກສູງຂຶ້ນກວ່າເກົ່າ. ບັນຫາສຳຄັນແມ່ນໄດ້ສຸມໃສ່ປັບປຸງກໍ່ສ້າງພື້ນຖານໂຄງລ່າງ ເຊັ່ນ ຄົມມະນາຄົມ, ໄຟຟ້າ, ໂທລະຄົມມະນາຄົມ, ແຫຼ່ງທ່ອງທ່ຽວ ເພື່ອສ້າງພື້ນຖານອຳນວຍຄວາມສະດວກໃຫ້ແກ່ການພັດທະນາ, ຂົນຂວາຍດຶງດູດນັກທຸລະກິດ, ຜູ້ປະກອບການ, ຊາວຄ້າຂາຍ ລົງທຶນສ້າງຫົວໜ່ວຍລາຍຮັບໃໝ່, ອັນໄດ້ເຮັດໃຫ້ການເກັບລາຍຮັບເພີ່ມຂຶ້ນແຕ່ລະປີ. ການຄຸ້ມຄອງລາຍຈ່າຍໄດ້ປະຕິບັດເຂັ້ມງວດຕາມລະບຽບກົດໝາຍ. ການຜະລິດກະສິກຳເປັນສິນຄ້າໄດ້ຮັບການຊຸກຍູ້ສົ່ງເສີມ, ການຜະລິດແບບເປັນກຸ່ມ, ເປັນຟາມຢ່າງກວ້າງຂວາງ, ເກີດມີຕົວແບບການຜະລິດເພີ່ມຂຶ້ນ, ໂດຍໄດ້ກໍ່ສ້າງ ແລະ ປັບປຸງລະບົບຊົນລະປະທານ, ນຳໃຊ້ເຕັກນິກວິຊາການເຂົ້າໃນການຜະລິດ, ຍູ້ແຮງການຜະລິດເປັນສິນຄ້າ, ປູກພືດ ແລະ ລ້ຽງສັດປະເພດຕ່າງໆ ໄດ້ຂະຫຍາຍເປັນຂະບວນການກວ້າງຂວາງຢູ່ບັນດາເມືອງ, ສາມາດຄ້ຳປະກັນດ້ານສະບຽງອາຫານ ເພື່ອຕອບສະໜອງການບໍລິໂພກພາຍໃນແຂວງ ແລະ ສົ່ງອອກເປັນສິນຄ້າ. ການຜະລິດເປັນສິນຄ້າໄດ້ປາກົດຕົວພົ້ນເດັ່ນຂຶ້ນໃນຮູບແບບເປັນກຸ່ມເປັນຟາມ, ອຸດສາຫະກຳຫັດຖະກຳປຸງແຕ່ງຜົນຜະລິດກະສິກຳ ແລະ ການບໍລິການທ່ອງທ່ຽວມີການຂະຫຍາຍຕົວ ແລະ ເກີດມີໜໍ່ແໜງສິນຄ້າໂອດອບເພີ່ມຂຶ້ນໃໝ່. ເພື່ອສືບຕໍ່ປະຕິບັດຂະບວນການ ກໍຄືປະຕິບັດຕາມແນວທາງຍຸດທະສາດຂອງພັກກຳນົດໄວ້ໃຫ້ປາກົດຜົນເປັນຈິງເທື່ອລະກ້າວນັ້ນ, ກອງປະຊຸມຄັ້ງນີ້ຈະໄດ້ພ້ອມກັນທົບທວນຫວນຄືນເຖິງຜົນງານ ແລະ ໄຊຊະນະໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງໃນໄລຍະ 5 ປີຜ່ານມາ, ສະຫຼຸບສັງລວມຖອດຖອນບົດຮຽນທີ່ສຳຄັນ ແລະ ຈະໄດ້ພ້ອມກັນຄົ້ນຄວ້າຕົກລົງຮັບຮອງເອົາທິດທາງໜ້າທີ່ສະເພາະໜ້າ ຄືປີ 2026 ຫາ 2030 ແນໃສ່ປົກປັກຮັກສາ ແລະ ພັດທະນາແຂວງວຽງຈັນໃຫ້ມີບາດກ້າວຫັນປ່ຽນໃໝ່ ໃຫ້ນັບມື້ນັບໜັກແໜ້ນ, ຮັ່ງມີເຂັ້ມແຂງ, ປະກອບສ່ວນຢ່າງຕັ້ງໜ້າ ແລະ ສົມກຽດເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ກອງປະຊຸມໃຫຍ່ຄັ້ງນີ້ ຈະໄດ້ເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາແຂວງວຽງຈັນຕໍ່ໄປ. ພ້ອມກັນນັ້ນ, ກອງປະຊຸມຍັງຈະໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນຂອງແຂວງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະໄຂຂຶ້ນໃນຂ້າງໜ້ານີ້. ພິເສດ, ກອງປະຊຸມໃຫຍ່ຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍ ບຸນທອງ ຈິດມະນີ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ເພື່ອຊີ້ນຳຄະນະບໍລິຫານງານພັກແຂວງຊຸດໃໝ່, ຜູ້ແທນກອງປະຊຸມໃຫ້ກຳແໜ້ນ, ເຊື່ອມຊຶມເນື້ອໃນຈິດໃຈ ແລະ ຍຸດທະສາດຂອງພັກໃນສະເພາະໜ້າ ແລະ ຍາວນານ. ເຊິ່ງຂະຫຍາຍເປັນແຜນງານ, ໂຄງການ ແລະ ແຜນຈັດຕັ້ງປະຕິບັດປະຈຳປີ. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດຂອງການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7, ບັນດານັກທຸລະກິດທີ່ດຳເນີນທຸລະກິດຢູ່ແຂວງວຽງຈັນກໍໄດ້ເຫັນດີໃນການສະໜັບສະໜູນການນຳພາຂອງພັກໃນການພັດທະນາເສດຖະກິດສັງຄົມຂອງທາງແຂວງວຽງຈັນ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ແຕ່ວັນທີ 15 ເຖິງວັນທີ 16 ຕຸລາ 2025 ມີນັກທຸລະກິດ ແລະ ຜູ້ແທນຈາກພາກສ່ວນເອກະຊົນເຂົ້າຮ່ວມ ເພື່ອຮັບຟັງເຖິງທິດທາງ ແລະ ແນວທາງນະໂຍບາຍຂອງພັກໃນການພັດທະນາແຂວງໃຫ້ເຕີບໂຕຢ່າງຍືນຍົງ. ທ່ານ ຄຳໄພ ສົມຊະນະ ປະທານບໍລິສັດກຸ່ມຄຳໄພຊະນະຈຳກັດຜູ້ດຽວ ໃຫ້ສຳພາດວ່າ ການເຂົ້າຮ່ວມກອງປະຊຸມຄັ້ງນີ້ເປັນໂອກາດດີ ໄດ້ຮັບຮູ້ເຖິງທິດທາງໃໝ່ໆຈາກພາກລັດໃນການພັດທະນາເສດຖະກິດທ້ອງຖິ່ນ. ພາກທຸລະກິດພ້ອມທີ່ຈະຮ່ວມມືກັບພັກ ແລະ ລັດໃນການສ້າງວຽກເຮັດງານທຳ ແລະ ສົ່ງເສີມຜະລິດຕະພັນທ້ອງຖິ່ນໃຫ້ມີມາດຕະຖານສາກົນ. ມີຄວາມຮູ້ສຶກທີ່ມີກຽດທີ່ທາງການນຳແຂວງເພິ່ນເຊີນຂ້າພະເຈົ້າ ປະທານກຸ່ມບໍລິສັດຄຳໄພຊະນະ ເຂົ້າຮ່ວມກອງປະຊຸມທີ່ສຳຄັນຂອງເພິ່ນ ກໍຄືກອງປະຊຸມຄັ້ງທີ 7 ຂອງອົງຄະນະພັກແຂວງວຽງຈັນ. ກອງປະຊຸມມື້ນີ້ກໍແມ່ນເພື່ອຈະປ່ອນບັດຄັດເລືອກເອົາຄະນະບໍລິຫານແຂວງຊຸດໃໝ່ ລຸ້ນໜຸ່ມລຸ້ນນ້ອຍ ເພື່ອວ່າ 2026 ຫາ 2030 ນີ້ ຈະເຮັດຫຍັງໄດ້ແດ່ຊຸດໃໝ່. ອັນນີ້ຂ້າພະເຈົ້າຄິດວ່າເຊື່ອໝັ້ນເນາະ ການນຳຊຸດໃໝ່ນີ້ເພິ່ນມີບົດຮຽນ ແລະ ມີຄວາມຮູ້ທັນສະໄໝຫຼາຍ, ຍຸກໃໝ່, ຄົນໃໝ່, ຄົນໜຸ່ມ ແລະ ຜູ້ທີ່ມາສືບທອດການນຳເພິ່ນກໍມີມູນເຊື້ອສາຍເລືອດຂອງພໍ່ຂອງແມ່ເພິ່ນຢູ່ແລ້ວ. ແລະ ຄິດວ່າໜໍ່ກໍຊິໃຫຍ່ກ່ອນລຳຫັ້ນແຫຼະ, ລູກກໍຊິລື່ນພໍ່ລື່ນແມ່ແນ່ນອນແຫຼະ. ຂ້າພະເຈົ້າຕາມເຫັນບົດລາຍງານເພິ່ນ ແຜນການ 5 ປີທີ່ເພິ່ນເຮັດຜ່ານມາໄດ້ຫຍັງແດ່ ກໍໂດດເດັ່ນແລ້ວ ແລະ ຍັງອີກ 5 ປີຮອດ 2030 ນີ້ ແລະ ແມ່ນການນຳລຸ້ນໃໝ່ບໍລິຫານຕໍ່. ອັນນີ້ກໍຊິເຫັນວ່າເຮັດແນວໃດປະເທດຊາດບ້ານເມືອງຊິເຕີບໂຕ ຊິຮັ່ງມີສີວິໄລ. ສະນັ້ນກໍແມ່ນລະຫວ່າງເບື້ອງພາກເບື້ອງລັດຂາດກັບນັກທຸລະກິດບໍ່ໄດ້ຢ່າງແນ່ນອນເນາະ. ນັກທຸລະກິດກັບພາກລັດມັນຄືກັບນ້ຳກັບເຮືອ, ເຮືອກັບນ້ຳເນາະ, ເຮືອນຫຼັງດຽວກັນ, ໄປເປົ້າໝາຍອັນດຽວກັນ ຕາມຂ້າພະເຈົ້າເວົ້າ, ແຕ່ລະຄົນລະໜ້າທີ່. ພ້ອມນັ້ນ, ທ່ານ ສົມພອນ ຈັນທະດາລາ ປະທານກຸ່ມປູກມອນລ້ຽງມ້ອນ, ປະທານໂອດອບແຂວງວຽງຈັນ ພ້ອມດ້ວຍບັນດານັກທຸລະກິດທີ່ເຂົ້າຮ່ວມກອງປະຊຸມ ຕ່າງກໍໄດ້ສະແດງຄວາມເພິ່ງພໍໃຈໃນການຈັດກອງປະຊຸມຄັ້ງນີ້. ແລະ ພໍ່ຕູ້ໄດ້ຮັບການເຊື້ອເຊີນຈາກທ່ານເຈົ້າແຂວງ, ການນຳຂອງແຂວງ, ຂະແໜງການອຸດສາຫະກຳ ແລະ ການຄ້າ ມາຮ່ວມໃນງານເປີດກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງນີ້. ສະນັ້ນ ໃນນາມພໍ່ຕູ້ທີ່ເປັນຜູ້ອາວຸໂສພະນັກງານບຳນານ ເຫັນວ່າຄວາມກ້າວໜ້າຂອງແຂວງວຽງຈັນ ນັບມື້ນັບກ້າວຂຶ້ນ, ມີຄວາມສີວິໄລ, ເລີ່ມມີເທດສະບານຂຶ້ນ. ອັນຄວາມຄາດຫວັງກໍຄືຖືວ່າຊຸດນີ້ນີ້ກໍແມ່ນພື້ນຖານຜົນງານຂອງການນຳແຂວງວຽງຈັນໃນຊຸດຜ່ານມາ ກອງປະຊຸມຊຸດແລ້ວ ໄດ້ຊຸກກະຕຸກຊຸກຍູ້ ການຫໍ່ຫຸ້ມ ການເຮັດໃຫ້ມີຄຸນນະພາບຕ່າງໆ ປະລິມານຫຼາຍໆ ຫັ້ນກໍຖືວ່າໄດ້ຍ້ອນການນຳຂອງແຂວງ ເຈົ້າແຂວງ ເລຂາພັກແຂວງ ພະແນກອຸດສາຫະກຳການຄ້າ ພາກສ່ວນຕ່າງໆ ຂະແໜງການກ່ຽວຂ້ອງໄດ້ຊຸກຍູ້ຜ່ານມາແລ້ວ. ຫຼັງຈາກກອງປະຊຸມຄັ້ງນີ້ແລ້ວ ປະຕູຊິຂະຫຍາຍກິດຈະການອອກອີກ ເປັນຕົ້ນແມ່ນເຮັດການປຸງແຕ່ງທີ່ມັນເໝາະສົມກັບຍຸກສະໄໝ ກັບຄວາມຕ້ອງການຂອງສັງຄົມ. ອອກຈາກຕົ້ນມອນນີ້ ຄືວ່າຈະໄດ້ຂໍທິດຊີ້ນຳຂອງເລຂາພັກແຂວງ ກຳມະການປົກຄອງແຂວງທີ່ໄດ້ຂຶ້ນມາໃໝ່ນີ້ ຈະໄດ້ໃຫ້ສິດເພິ່ນ ໃຫ້ເພິ່ນສືບຕໍ່ຊີ້ນຳຕໍ່ຍອດ. ຂ້າພະເຈົ້າຂໍຂອບໃຈຢ່າງລົ້ນເຫຼືອນຳການນຳຂອງແຂວງວຽງຈັນ ພ້ອມຄະນະທັງເໝິດ ເບື້ອງພາກເບື້ອງລັດ ເພິ່ນສາມັກຄີເອກະພາບກັນ ໄປລວງດຽວກັນ ແລະ ສະນັ້ນເຮັດໃຫ້ບໍລິສັດຂ້າພະເຈົ້າສາມາດສຳເລັດໄດ້ນີ້ ກໍແມ່ນຍ້ອນໃຫ້ກຳລັງໃຈເນາະ. ກໍຄືເພິ່ນເວົ້າມື້ກີ້ແຫຼະ ເພິ່ນເວົ້າຫັ້ນ ເຮັດແລ້ວກໍເຮັດເນາະ. ທຸກຄົນເຮົາມັນເວົ້າເລື່ອງການໃຫ້ກຽດ ແລະ ສັກສີນີ້ມັນສຳຄັນທີ່ສຸດ. ຖ້າຄົນມີກຽດ ແລະ ມີສັກສີແລ້ວ ຖ້າຍັງຍຶດໝັ້ນຈຸດນັ້ນເປັນຂອງສຳຄັນ ແລ້ວເຮັດຫຍັງມັນກໍສຳເລັດ. ແລະ ສະນັ້ນຝາກຝັງລູກຫຼານຜູ້ທີ່ສືບຕໍ່ເປັນນັກທຸລະກິດທີ່ດີຂອງຊາດ ຕ້ອງເຄົາລົບກົດໝາຍບ້ານເມືອງ, ເຮັດແນວໃດເອົາປະເທດຊາດ ເອົາບ້ານເມືອງເປັນຫຼັກ. ຢາກອວຍໄຊໃຫ້ພອນກອງປະຊຸມໃນຄັ້ງນີ້ ສຳເລັດໄປຢ່າງຈົບງາມ ແລະ ມີສຸຂະພາບເຂັ້ມແຂງ. ຜູ້ຈະມາສືບທອດພາລະກິດການນຳຊຸດທີ 7 ນີ້ ກໍຄິດວ່າເຊື່ອໝັ້ນຕ້ອງລົງເລິກນຳເພິ່ນເວົ້າຫັ້ນນະ, ບ່ອນໃດຫຍຸ້ງຍາກ ບ່ອນໃດຫ່າງໄກສອກຫຼີກ ຈະແມ່ນໃນເມືອງ ຈະນອກເມືອງ ກໍແມ່ນຕ້ອງໄດ້ເອົາໃຈໃສ່ໃຫ້ທົ່ວເຖິງ. ບ່ອນໃດກໍແມ່ນລູກເຮົາ, ບ່ອນໃດກໍແມ່ນນັກທຸລະກິດເຮົາ, ປະຊາຊົນເຮົາ. ຕໍ່ກັບແນວທາງນະໂຍບາຍ ມະຕິຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງນີ້, ການນຳແຂວງພ້ອມດ້ວຍບັນດານັກທຸລະກິດ ລ້ວນແຕ່ມີຄວາມຄາດຫວັງທີ່ຈະນຳເອົາບັນດາມະຕິໄປຜັນຂະຫຍາຍ ຈັດຕັ້ງປະຕິບັດໃຫ້ແທດເໝາະໃນການດຳເນີນທຸລະກິດ ສອດຄ່ອງກັບແຜນພັດທະນາຂອງແຂວງ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໃນກອງປະຊຸມໄດ້ເຫັນດີເປັນເອກະພາບຄັດເລືອກເອົາສະຫາຍ ທອງລີ ສີສຸລິດ ເປັນເລຂາຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 6 ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຄະນະພັກ, ອະດີດການນຳອາວຸໂສ, ບຳນານ, ມີຜູ້ແທນສົມບູນເປັນຕົວແທນໃຫ້ແກ່ສະມາຊິກພັກອົງຄະນະພັກເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ສະຫາຍ ທອງລີ ສີສຸລິດ ໄດ້ຜ່ານບົດລາຍງານການເມືອງຂອງອົງຄະນະພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 5 2021 ຫາ 2025. ບັນດາສະຫາຍທີ່ເຂົ້າຮ່ວມໄດ້ຮັບຟັງ, ປະກອບຄຳຄິດຄຳເຫັນ ແລະ ຮັບຮອງເອົາລາຍງານການເມືອງ ແຜນພັດທະນາຊາວໜຸ່ມ ເຍົາວະຊົນ 5 ປີ ຄັ້ງທີ 3 2026 ຫາ 2030, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວ ຄັ້ງທີ 5. ກອງປະຊຸມຄັ້ງນີ້ໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກສູນກາງຊາວໜຸ່ມປະຊາຊົນປະຕິວັດລາວຊຸດໃໝ່ ໂດຍມີຜູ້ແທນສົມບູນອອກຮັບສະໝັກ 12 ສະຫາຍ, ເລືອກເອົາເກົ້າສະຫາຍ. ກອງປະຊຸມຮອບປະຖົມມະລຶກ ໄດ້ເປັນເອກະສານເລືອກເອົາສະຫາຍ ທອງລີ ສີສຸລິດ ເປັນເລຂາຄະນະບໍລິຫານງານພັກ, ສະຫາຍ ສຸລິຍາ ແກ້ວພິລາວົງ ເປັນຮອງເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ສຸລິຍາ ແກ້ວພິລາວົງ ເປັນປະທານຄະນະກວດກາພັກ ແລະ ຮອງປະທານສອງສະຫາຍ. ພ້ອມນັ້ນໄດ້ເລືອກເອົາຜູ້ແທນສົມບູນໄປຮ່ວມກອງປະຊຸມພັກຄັ້ງທີ 12 ຈຳນວນຫ້າສະຫາຍ, ສຳຮອງໜຶ່ງສະຫາຍ. ໃນໂອກາດດັ່ງກ່າວ, ສະຫາຍ ສິນລະວົງ ຄຸດໄພທູນ ໄດ້ໂອ້ລົມໃຫ້ທິດຊີ້ນຳແກ່ຜູ້ແທນກອງປະຊຸມ, ເຊິ່ງສະຫາຍໄດ້ສະແດງຄວາມຊົມເຊີຍຕໍ່ຜົນງານຂອງຄະນະພັກຊຸດເກົ່າຍາດມາໄດ້ໃນໄລຍະ 5 ປີຜ່ານມາ. ພ້ອມນີ້ກໍເອົາໃຈໃສ່ຊີ້ນຳການປັບປຸງການຈັດຕັ້ງຊາວໜຸ່ມໃຫ້ມີຄວາມເຂັ້ມແຂງ, ສ້າງການຫັນປ່ຽນຢ່າງແຂງແຮງ ແລະ ໃຫ້ແທດເໝາະກັບຄຸນລັກສະນະ, ຈຸດພິເສດຂອງອົງການຈັດຕັ້ງການເມືອງ, ສັງຄົມ, ອົງການຈັດຕັ້ງຊາວໜຸ່ມເປີດກວ້າງ, ໂດຍສະເພາະສະມາຄົມ, ສະໂມສອນ ທີ່ເຄື່ອນໄຫວຕິດພັນກັບຜົນປະໂຫຍດຂອງຊາວໜຸ່ມ, ເຍົາວະຊົນ, ຫຼຸດຜ່ອນຂອດບໍລິຫານໃນກົງຈັກ ແລະ ຫັນໄປສູ່ຮູບແບບການເຄື່ອນໄຫວພັນທະພາບລະຫວ່າງພາກສ່ວນຕ່າງໆໃນສັງຄົມ, ເປັນໃຈກາງເຕົ້າໂຮມກຳລັງແຮງສັງລວມ, ເປັນຈຸດປະສານງານໃຫ້ການເຄື່ອນໄຫວທາງການເມືອງ, ສັງຄົມຂອງຊາວໜຸ່ມ, ເຍົາວະຊົນ, ອະນຸຊົນ ພາຍໃຕ້ການນຳພາຂອງພັກຢ່າງໜັກແໜ້ນ, ສືບຕໍ່ຄົ້ນຄວ້າ ແລະ ດຳເນີນກອງປະຊຸມໃຫຍ່ສ້າງຕັ້ງສະຫະພັນຊາວໜຸ່ມລາວ ໃຫ້ໄດ້ຮັບຜົນສຳເລັດຕາມທິດຊີ້ນຳຂອງສູນກາງພັກໂດຍໄວ, ເພື່ອປັບປຸງ ແລະ ຂະຫຍາຍການຈັດຕັ້ງຊາວໜຸ່ມເຂົ້າສູ່ຫົວໜ່ວຍແຮງງານສຳຄັນຕ່າງໆໃຫ້ທົ່ວເຖິງ, ຊີ້ນຳການປັບປຸງເນື້ອໃນ ແລະ ວິທີການເຄື່ອນໄຫວຂອງການຈັດຕັ້ງຊາວໜຸ່ມໃຫ້ມີຄວາມເຂັ້ມແຂງ, ຕິດພັນກັບການສົ່ງເສີມໃຫ້ພະນັກງານສະມາຊິກພັກ, ລັດຖະກອນຜູ້ດີເດັ່ນ, ຜູ້ມີພອນສະຫວັນ, ມີຫົວຄິດປະດິດສ້າງ ທີ່ມີເນື້ອໃນຕິດພັນກັບການປະຕິບັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ວຽກງານສາມສ້າງ, ຂໍ້ແຂ່ງຂັນສີ່ບຸກ, ບົນພື້ນຖານຄຳຂວັນທີ່ວ່າ ບ່ອນໃດຍາກ ຊາວໜຸ່ມບຸກ, ບ່ອນໃດທຸກ ຊາວໜຸ່ມຜ່ານຜ່າ, ເມື່ອໃດຊາດຕ້ອງການ ຊາວໜຸ່ມຂານອາສາ. ສືບຕໍ່ພັດທະນາຄວາມຮູ້ດ້ານວັດທະນະທຳ, ວິທະຍາສາດ, ເຕັກໂນໂລຊີ, ປັນຍາປະດິດ, AI, ຍົກສູງຄຸນນະພາບທາງດ້ານວິຊາສະເພາະ ໃຫ້ພະນັກງານສະມາຊິກພັກທົ່ວສູນກາງຊາວໜຸ່ມ ກາຍເປັນຜູ້ຊຳນານງານ, ຊ່ຽວຊານ, ກາຍເປັນກຳລັງແຮງຕົ້ນຕໍໃນການນຳພາຊາວໜຸ່ມ, ເຍົາວະຊົນ ຕາມພາລະບົດບາດ, ສົມກັບຄຳເວົ້າທີ່ວ່າ ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ. ໂດຍຕອບສະໜອງຕາມຄຳເຊີນຂອງທາງຫ້ອງວ່າການນະຄອນຫຼວງວຽງຈັນ, ທາງຄະນະຜູ້ແທນຂອງແຂວງຈຽງຊູ ສາທາລະນະລັດປະຊາຊົນຈີນ ໄດ້ຢ້ຽມຢາມ ໄດ້ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 14 ເຖິງວັນທີ 16 ຕຸລາ 2025 ນີ້. ໃນມື້ວັນທີ 14 ຕຸລາ 2025 ຄະນະຜູ້ແທນແຂວງຈຽງຊູ ສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຊູຢົງຫົງ ກຳມະການປະຈຳພັກແຂວງ, ເລຂາທິການຄະນະບໍລິຫານງານພັກແຂວງຈຽງຊູ ສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ກໍໄດ້ເຂົ້າຢ້ຽມການພົບປະກັບສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ປະທານສະມາຄົມມິດຕະພາບລາວ-ຈີນຂັ້ນສູນກາງ. ສະຫາຍປະລິນຍາເອກ ເພັດ ພົມພິພັກ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຕີລາຄາສູງຕໍ່ກັບການມາຢ້ຽມຢາມ ແລະ ເຮັດວຽກຂອງທາງຄະນະຜູ້ແທນ, ເຊິ່ງເປັນການປະກອບສ່ວນໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ຄູ່ຮ່ວມຊະຕາກຳລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ ແລະ ຈີນ. ສະຫາຍ ຊູຢົງຫົງ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບການຢ້ຽມຢາມ, ພ້ອມທັງໄດ້ລາຍງານໃຫ້ຊາບກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວຂອງທາງແຂວງຈຽງຊູ ແລະ ທາງສະມາຄົມມິດຕະພາບປະຊາຊົນແຂວງຈຽງຊູຕໍ່ກັບຕ່າງປະເທດໃຫ້ທ່ານໄດ້ຮັບຊາບ, ພ້ອມກັບຢືນຢັນວ່າຈະສືບຕໍ່ໃນການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືກັບທາງສະມາຄົມມິດຕະພາບລາວ-ຈີນຂັ້ນສູນກາງ ເພື່ອເຮັດບົດບາດເປັນຂົວຕໍ່ທີ່ດີ, ຊຸກຍູ້ການພົວພັນຮ່ວມມືຂອງບັນດາຂະແໜງການທີ່ທັງສອງປະເທດເຄີຍປະຕິບັດຮ່ວມກັນທີ່ຜ່ານມາ, ເພື່ອເປັນການເຮັດໃຫ້ປະຊາຊົນຂອງທັງແຂວງຈຽງຊູ ແລະ ປະຊາຊົນລາວ ມີການໄປມາຫາສູ່ກັນຫຼາຍຂຶ້ນ, ໂດຍສະເພາະກໍແມ່ນໄດ້ມີການແລກປ່ຽນທາງດ້ານການສຶກສາ, ວັດທະນະທຳ, ການທ່ອງທ່ຽວ ແລະ ການຄ້າ, ການລົງທຶນໃຫ້ຫຼາຍຂຶ້ນ, ເພື່ອສ້າງຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ. ຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ທາບທາມບຸກຄະລາກອນຮອບທີ 3 ເພື່ອກະກຽມດຳເນີນກອງປະຊຸມໃຫຍ່ສະໄໝທີ 7 ຜູ້ແທນອົງຄະນະພັກກະຊວງ ທີ່ຈະໄດ້ໄຂຂຶ້ນໃນທ້າຍເດືອນນີ້. ກອງປະຊຸມທາບທາມບຸກຄະລາກອນຮອບ 3 ເພື່ອກະກຽມດຳເນີນກອງປະຊຸມໃຫຍ່ສະໄໝທີ 7 ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ຫ້ອງວ່າການສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ສະຫາຍ ລິນຄຳ ດວງສະຫວັນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນໄດ້ມີການທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມຮອບທີ 3 ພ້ອມທັງຄົ້ນຄວ້າປະກອບຄຳເຫັນໃສ່ສອງເອກະສານທີ່ສຳຄັນ ຄື ຮ່າງລາຍງານການເມືອງ ແລະ ແຜນພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ ແຜນການ 5 ປີຕໍ່ໜ້າ ໃຫ້ມີເນື້ອໃນຄົບຖ້ວນ, ສົມບູນ, ແລະ ໃຫ້ໄດ້ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ ເພື່ອກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງທີ່ຈະໄຂຂຶ້ນໃນທ້າຍເດືອນນີ້. ໂດຍໄດ້ທົບທວນຄືນກ່ຽວກັບມາດຕະຖານ, ເງື່ອນໄຂ ແລະ ເລືອກເຟ້ນເອົາບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມຊຸດໃໝ່, ປະກອບມີຄະນະບໍລິຫານງານພັກກະຊວງ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະພັກ, ປະທານ ແລະ ຮອງປະທານກວດກາຄະນະພັກກະຊວງ ແລະ ໄດ້ຮັບຟັງການເຜີຍແຜ່ບັນດາເອກະສານທີ່ກ່ຽວຂ້ອງອື່ນໆ. ມະຫາວິທະຍາໄລແຫ່ງຊາດໄດ້ສະຫຼຸບສົກຮຽນ 2024-2025 ພ້ອມກັບເປີດສົກຮຽນໃໝ່ 2025-2026 ແລະ ມີພິທີມອບຮັບໃບຢັ້ງຢືນຕຳແໜ່ງວິຊາການຄູອາຈານ, ຜູ້ຊ່ວຍຄູອາຈານ ແລະ ມີການປະດັບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ມະຫາວິທະຍາໄລແຫ່ງຊາດສະຫຼຸບສົກສຶກສາ 2024-2025 ໄດ້ຈັດຂຶ້ນໃນວັນທີ 15 ຕຸລາ 2025 ທີ່ມະຫາວິທະຍາໄລແຫ່ງຊາດ ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດ, ມີຄະນະບໍດີ, ຄະນະພາກວິຊາ, ບັນດາອົງການຈັດຕັ້ງຕ່າງໆ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີໄດ້ຮັບຟັງການສະຫຼຸບລາຍງານວຽກງານຫຼາຍດ້ານ. ປັດຈຸບັນ ມະຫາວິທະຍາໄລແຫ່ງຊາດ ມີພະນັກງານຄູອາຈານ 1,455 ທ່ານ, ຍິງ 697 ທ່ານ. ໃນນັ້ນ ມີພະນັກງານບໍລິຫານ 255 ທ່ານ, ເປັນອາຈານສອນ 1,200 ທ່ານ. ລະດັບການສຶກສາຂອງພະນັກງານ ແລະ ຄູສອນຮວມ ມີລະດັບປະລິນຍາເອກ 218 ທ່ານ, ປະລິນຍາໂທ 875 ທ່ານ, ເໜືອປະລິນຍາຕີ ໜຶ່ງທ່ານ, ປະລິນຍາຕີ 323 ທ່ານ ແລະ ອະນຸປະລິນຍາ 38 ທ່ານ. ຕຳແໜ່ງວິຊາການຄູຮວມມີ ຂັ້ນສາດສະດາຈານ ຫົກທ່ານ, ຍິງ ໜຶ່ງທ່ານ, ຮອງສາດສະດາຈານ 91 ທ່ານ, ຍິງ 19 ທ່ານ, ອາຈານ 335 ທ່ານ, ຍິງ 131 ທ່ານ ແລະ ຜູ້ຊ່ວຍອາຈານ 333 ທ່ານ, ຍິງ 172 ທ່ານ. ສະຖິຕິນັກສຶກສາເດືອນກັນຍາ 2025 ມີ 14,646 ຄົນ, ໃນນັ້ນມີນັກສຶກສາປະລິນຍາເອກ 62 ຄົນ, ປະລິນຍາໂທ 1,639 ຄົນ, ນັກສຶກສາປະລິນຍາຕີ ແລະ ອະນຸປະລິນຍາຕີ 12,945 ຄົນ. ຫຼັກສູດການຮຽນການສອນມີທັງໝົດ 262 ຫຼັກສູດ, ໃນນັ້ນເປັນຫຼັກສູດປະລິນຍາເອກ 13 ຫຼັກສູດ, ຫຼັກສູດປະລິນຍາໂທ 74 ຫຼັກສູດ, ຫຼັກສູດນານາຊາດປະລິນຍາໂທ ສອງຫຼັກສູດ, ຫຼັກສູດປະລິນຍາຕີ 123 ຫຼັກສູດ, ຫຼັກສູດນານາຊາດປະລິນຍາຕີ ສອງຫຼັກສູດ, ຫຼັກສູດຕໍ່ເນື່ອງປະລິນຍາຕີ 46 ຫຼັກສູດ ແລະ ຫຼັກສູດອະນຸປະລິນຍາຕີ ຫົກຫຼັກສູດ. ສົກສຶກສາ 2024-2025 ມີຜູ້ສຳເລັດການສຶກສາ 3,352 ຄົນ, ປະລິນຍາເອກ ຫ້າຄົນ, ປະລິນຍາໂທ 377 ຄົນ, ປະລິນຍາຕີ 2,970 ຄົນ, ອະນຸປະລິນຍາຕີ ສີ່ຄົນ. ໃນງານຍັງໄດ້ມີພິທີມອບຮັບໃບຢັ້ງຢືນຕຳແໜ່ງວິຊາການຄູອາຈານ ເຈັດຕຳແໜ່ງ ແລະ ວິຊາການຜູ້ຊ່ວຍຄູອາຈານ 12 ຕຳແໜ່ງ ເພື່ອຈັດຕັ້ງປະຕິບັດ ແລະ ຊີ້ນຳການຮຽນການສອນຢູ່ມະຫາວິທະຍາໄລແຫ່ງຊາດ ແລະ ໄດ້ປະດັບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ແກ່ບັນດາສະມາຊິກພັກ, ພະນັກງານ, ຄູອາຈານ ທີ່ມີຜົນງານດີເດັ່ນຫຼາຍດ້ານໃນການຈັດຕັ້ງປະຕິບັດໜ້າທີ່, ປະກອບສ່ວນເຂົ້າໃນພາລະກິດສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນພັດທະນາວຽກງານການສຶກສາຢູ່ມະຫາວິທະຍາໄລແຫ່ງຊາດ. ທ່ານອະທິການບໍດີມະຫາວິທະຍາໄລແຫ່ງຊາດ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວັນຄູແຫ່ງຊາດ ວັນທີ 7 ຕຸລາ, ເຊິ່ງແມ່ນວັນທີ່ພວກເຮົາຊາວລາວທຸກຄົນໃຫ້ຄວາມສຳຄັນເປັນພິເສດ, ເປັນໂອກາດໃນການສະແດງຄວາມເຄົາລົບ, ຄວາມຮູ້ບຸນຄຸນຕໍ່ຜູ້ທີ່ຖ່າຍທອດຄວາມຮູ້, ໄດ້ເສຍສະຫຼະເພື່ອພາລະກິດການສຶກສາ, ພາລະກິດສ້າງສາ ແລະ ພັດທະນາຊັບພະຍາກອນມະນຸດ. ຄູເປັນແມ່ພິມຂອງຊາດ, ເປັນຜູ້ອຸທິດຕົນ, ເປັນພໍ່ແມ່ຜູ້ທີສອງ. ເຖິງວ່າຈະບໍ່ໄດ້ໃຫ້ກຳເນີດໂດຍກົງ, ແຕ່ເປັນຜູ້ບົ່ມສອນ, ຖ່າຍທອດສະຕິປັນຍາ, ຄວາມຮູ້ໃຫ້ນັກຮຽນ, ນັກສຶກສາ ໂດຍບໍ່ຫວັງສິ່ງໃດຕອບແທນ, ມີແຕ່ຄວາມປາດຖະໜາສິ່ງດຽວ ຄືໃຫ້ນັກຮຽນ, ນັກສຶກສາທີ່ໄດ້ຮ່ຳຮຽນສຶກສາ ກາຍເປັນຄົນດີ, ມີຄວາມຮູ້ໃໝ່ໆ ມາພັດທະນາຕົນເອງ, ຄອບຄົວ, ສັງຄົມ ແລະ ປະເທດຊາດ. ຍັງຄົງຢູ່ທີ່ຂ່າວກ່ຽວກັບມະຫາວິທະຍາໄລແຫ່ງຊາດ, ທ່ານຜູ້ຊົມ. ໃນໄລຍະ 5 ປີທີ່ຜ່ານມານີ້, ມະຫາວິທະຍາໄລແຫ່ງຊາດໄດ້ສ້າງບຸກຄະລາກອນອອກຮັບໃຊ້ສັງຄົມທັງໝົດແມ່ນ 26,000 ກວ່າຄົນ. ພ້ອມນັ້ນ, ມະຫາວິທະຍາໄລແຫ່ງຊາດໄດ້ຮ່ວມມືກັບບັນດາກະຊວງ, ມະຫາວິທະຍາໄລ, ວິທະຍາໄລ, ສະຖາບັນລັດວິສາຫະກິດ, ວິສາຫະກິດເອກະຊົນ ແລະ ສະມາຄົມຕ່າງໆ ເພື່ອຊ່ວຍເຫຼືອ ແລະ ແລກປ່ຽນດ້ານວິຊາການ, ການຄົ້ນຄວ້າວິໄຈກັບວິທະຍາໄລຕ່າງປະເທດ 355 ສະບັບ ຈາກ 32 ປະເທດໃນທົ່ວໂລກ. 5 ປີທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ສ້າງບຸກຄະລາກອນອອກຮັບໃຊ້ສັງຄົມທັງໝົດ 26,123 ຄົນ. ໃນນີ້ຖືວ່າເປັນຜົນງານທີ່ມະຫາວິທະຍາໄລແຫ່ງຊາດສາມາດສ້າງບຸກຄະລາກອນເພື່ອຮັບໃຊ້ເຂົ້າໃນທຸກຂະແໜງການ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດໄດ້ໃຫ້ຮູ້ວ່າ, ຕະຫຼອດໄລຍະ 5 ປີທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ສຸມໃສ່ໃນການປັບປຸງ ແລະ ຍົກສູງຄຸນນະພາບການສຶກສາໃຫ້ດີຂຶ້ນເປັນກ້າວໆ ເພື່ອໃຫ້ສາມາດເຊື່ອມໂຍງກັບພາກພື້ນໄດ້, ຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການໃນການກໍ່ສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ໃຫ້ແກ່ການພັດທະນາເສດຖະກິດສັງຄົມໃນໄລຍະໃໝ່ຂອງປະເທດເຮົາ, ໂດຍນຳໃຊ້ເຕັກໂນໂລຊີເຂົ້າຊ່ວຍ ຄວບຄູ່ກັບການຄຸ້ມຄອງຫຼັກສູດ, ປັບປຸງ ແລະ ພັດທະນາຫຼັກສູດການຮຽນການສອນໃນຫຼາຍລະດັບ. ໃນນັ້ນລະດັບປະລິນຍາຕີມີ 123 ຫຼັກສູດ, ແຕ່ວ່າໃນໄລຍະ 5 ປີມັນສ້າງເພີ່ມຂຶ້ນ 10 ຫຼັກສູດ, ແຕ່ວ່າຫຼັກສູດຕໍ່ເນື່ອງປະລິນຍາຕີທັງໝົດມີ 46 ຫຼັກສູດ, ແຕ່ວ່າສ້າງເພີ່ມເຕີມໃນໄລຍະ 5 ປີນີ້ແມ່ນຫົກຫຼັກສູດ, ຫຼັກສູດອະນຸປະລິນຍາຫົກຫຼັກສູດ, ໃນນັ້ນສ້າງໃນໄລຍະ 5 ປີນີ້ແມ່ນສອງຫຼັກສູດ. ສຳລັບຫຼັກສູດປະລິນຍາໂທທັງໝົດມີ 74 ຫຼັກສູດໃນປັດຈຸບັນ, ແຕ່ວ່າສ້າງເພີ່ມເຕີມໃນໄລຍະ 5 ປີແມ່ນ 13 ຫຼັກສູດ. ຫຼັກສູດປະລິນຍາເອກນີ້ມີ 13 ຫຼັກສູດທັງໝົດ, ແຕ່ວ່າສ້າງໃນໄລຍະ 5 ປີແມ່ນເກົ້າຫຼັກສູດ. ໃນນັ້ນມີຫຼັກສູດນານາຊາດສີ່ຫຼັກສູດ, ຫຼັກສູດປະລິນຍາຕີສອງ ແລະ ປະລິນຍາໂທສອງ. ໃນສົກສຶກສາ 5 ປີນີ້ ຕັ້ງແຕ່ 2021 ຫາ 2025 ນີ້ ມີນັກສຶກສາສຳເລັດການສຶກສາໃນລະດັບຕ່າງໆ ທັງໝົດ 26,123 ຄົນ, ເປັນຍິງ 12,480 ຄົນ. ໃນນັ້ນເປັນລະດັບປະລິນຍາເອກ 11 ຄົນ, ປະລິນຍາໂທ 3,044 ຄົນ, ປະລິນຍາຕີ 23,072 ຄົນ, ອະນຸປະລິນຍາ 92 ຄົນ. ໃນນັ້ນແມ່ນລະດັບປະລິນຍາຕີນີ້ຈະມີຜູ້ໄດ້ຮັບປະກາສະນີຍະບັດກຽດນິຍົມທັງໝົດ 354 ຄົນ ແລະ ໃນຈຳນວນທີ່ຈົບການສຶກສາທັງໝົດ ກໍມີນັກສຶກສາຕ່າງປະເທດເຖິງ 361 ຄົນ, ຊຶ່ງມາຈາກ 12 ປະເທດເນາະ, ມາຈາກ ສປ ຈີນ, ສສ ຫວຽດນາມ, ກຳປູເຈຍ, ຈາກເກົາຫຼີເໜືອ, ຈາກສີລັງກາ, ຈາກມົງໂກລີ, ຈາກອູແກຣນ ຫຼືວ່າຢູເຄຣນ, ຈາກຍີ່ປຸ່ນ, ການາດາ, ອົດສະຕາລີ, ຟີລິບປິນ ແລະກໍພະມ້າ ຫຼືມຽນມາເນາະ. ໃນນັ້ນນັກສຶກສາຕ່າງປະເທດກໍໄດ້ປະກາດກຽດນິຍົມຄືກັນເນາະ, ມີຈຳນວນແປດຄົນ, ທັງໝົດເປັນນັກສຶກສາກຳປູເຈຍ. 5 ປີທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດແມ່ນໄດ້ພັດທະນາຫຼັກສູດຢ່າງຕໍ່ເນື່ອງ. ມາຮອດປັດຈຸບັນນີ້ມີທັງໝົດ 262 ຫຼັກສູດ. ໃນສົກສຶກສາ 2021 ເຖິງ 2025 ມີນັກສຶກສາທີ່ສຳເລັດການສຶກສາໃນລະດັບຕ່າງໆ ລວມທັງໝົດ 26,123 ຄົນ, ຍິງ 12,480 ຄົນ. ໃນນີ້ມີລະດັບປະລິນຍາເອກ 11 ຄົນ, ຍິງຫ້າຄົນ, ລະດັບປະລິນຍາໂທ 3,044 ຄົນ, ຍິງ 1,195 ຄົນ, ລະດັບປະລິນຍາຕີ 23,072 ຄົນ, ຍິງ 11,280 ຄົນ, ອະນຸປະລິນຍາ 92 ຄົນ, ຍິງ 40 ຄົນ. ສຳລັບປະລິນຍາຕີໄດ້ຮັບປະກາສະນີຍະບັດກຽດນິຍົມ ຈຳນວນ 354 ຄົນ, ຍິງ 199 ຄົນ. ປັດຈຸບັນມະຫາວິທະຍາໄລແຫ່ງຊາດປະກອບມີ 13 ຄະນະວິຊາ, ສອງສະຖາບັນທີ່ເຮັດໜ້າທີ່ກໍ່ສ້າງຊັບພະຍາກອນມະນຸດ ຕັ້ງແຕ່ລະດັບອະນຸປະລິນຍາຈົນຮອດລະດັບປະລິນຍາເອກ, ມີ 30 ກວ່າສູນທີ່ເຮັດໜ້າທີ່ໃນການຄົ້ນຄວ້າ ແລະ ບໍລິການວິຊາການ. ພ້ອມນີ້ມີສີ່ຫ້ອງການທີ່ເຮັດໜ້າທີ່ໃນການບໍລິຫານສຳນັກງານອະທິການບໍດີ ແລະ ມີພະນັກງານຄູສອນທັງໝົດ 1,455 ຄົນ, ຍິງ 697 ຄົນ. ເພື່ອສືບຕໍ່ພັດທະນາມະຫາວິທະຍາໄລນີ້, ມະຫາວິທະຍາໄລແຫ່ງຊາດກໍໄດ້ຄົ້ນຄວ້າ ແລະ ກໍຮັບຮອງໃນກອງປະຊຸມໃຫຍ່ຂອງພັກແດ່ ແລະ ກໍໄດ້ສືບຕໍ່ຈັດຕັ້ງຄົ້ນຄວ້າກັນ ຮັບຮອງເອົາເຈັດແຜນງານ ຄືແຜນງານທີໜຶ່ງກໍແມ່ນສ້າງ ແລະ ພັດທະນາບຸກຄະລາກອນ ຊຶ່ງມີຢູ່ສາມໂຄງການ. ແຜນງານທີສອງແມ່ນພັດທະນາໃຫ້ເປັນສູນກາງການສຶກສາທີ່ມີຄຸນນະພາບ ມີສີ່ໂຄງການ. ແຜນງານທີສາມແມ່ນພັດທະນາຄວາມເປັນສູນກາງດ້ານການຄົ້ນຄວ້າວິທະຍາສາດ ແລະ ບໍລິການວິຊາການ, ອັນນີ້ມີຢູ່ 10 ໂຄງການ. ແຜນງານທີສີ່ແມ່ນປັບປຸງ, ສ້າງ ແລະ ພັດທະນາກົນໄກຄຸ້ມຄອງບໍລິຫານ, ກໍມີສີ່ໂຄງການ. ແຜນງານທີຫ້າ ປັບປຸງ, ຂະຫຍາຍ ແລະ ພັດທະນາພື້ນຖານໂຄງລ່າງສູ່ຄວາມເປັນສາກົນ, ຊຶ່ງມີຢູ່ເກົ້າໂຄງການ. ແຜນງານທີຫົກ ສ້າງຄວາມເຂັ້ມແຂງດ້ານການເງິນ ມີສີ່ໂຄງການ ແລະ ແຜນການທີເຈັດແມ່ນສ້າງຄວາມເຂັ້ມແຂງວຽກງານພົວພັນຕ່າງປະເທດ ເພື່ອຫັນໄປສູ່ຄວາມເປັນສາກົນ ກໍມີສາມໂຄງການເນາະ. ອັນນີ້ແມ່ນແຜນງານທີ່ຈະສືບຕໍ່ປະຕິບັດແຕ່ 2026 ຫາ 2030 ຂອງມະຫາວິທະຍາໄລແຫ່ງຊາດ. ຄຽງຄູ່ກັນນີ້, ມະຫາວິທະຍາໄລແຫ່ງຊາດກໍໄດ້ຮ່ວມກັບບັນດາກະຊວງ, ມະຫາວິທະຍາໄລ, ວິທະຍາໄລ, ສະຖາບັນລັດວິສາຫະກິດ, ວິສາຫະກິດເອກະຊົນ ແລະ ສະມາຄົມຕ່າງໆ ເພື່ອຊ່ວຍເຫຼືອ ແລະ ແລກປ່ຽນທາງດ້ານວິຊາການ, ການຄົ້ນຄວ້າວິໄຈ ແລະ ມະຫາວິທະຍາໄລແຫ່ງຊາດໄດ້ມີການເຊັນ MOU ແລະ MOA ກັບມະຫາວິທະຍາໄລ, ສະຖາບັນ ແລະ ວິທະຍາໄລຕ່າງປະເທດທັງໝົດ 355 ສະບັບຈາກ 32 ປະເທດໃນທົ່ວໂລກ ແລະ ກໍໄດ້ເຂົ້າຮ່ວມເປັນສະມາຊິກເຄືອຂ່າຍວິຊາການ ແລະ ການຄົ້ນຄວ້າໃນພາກພື້ນ ແລະ ສາກົນທັງໝົດ 11 ພາກສ່ວນ, ໂດຍສະເພາະກໍແມ່ນເຄືອຂ່າຍມະຫາວິທະຍາໄລອາຊຽນ, ເຄືອຂ່າຍມະຫາວິທະຍາໄລອາຊຽນ-ອິນເດຍ, ເຄືອຂ່າຍແລກປ່ຽນການສຶກສາມະຫາວິທະຍາໄລໃນພາກພື້ນອາຊີ ແລະ ປາຊີຟິກ, ຕາມວິໄສທັດທີ່ວ່າ ມະຫາວິທະຍາໄລແຫ່ງຊາດກາຍເປັນສູນກາງການສຶກສາ, ການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳທີ່ມີຄຸນນະພາບ, ມາດຕະຖານພາກພື້ນ ແລະ ສາກົນ. ຫວຽດນາມໄດ້ຖືກຈັດອັນດັບໃຫ້ເປັນປະເທດທີ່ມີອາຫານເປັນປະເພດເສັ້ນທີ່ຫຼາຍທີ່ສຸດໃນໂລກ, ຈາກການສຳຫຼວດຂອງທາງສະຫະພາບສະຖິຕິໂລກ Working 2020 ທີ່ຜ່ານມາ. ອາຫານປະເພດເສັ້ນຂອງຫວຽດນາມມີ 164 ຊະນິດ ທີ່ອົງການສະຖິຕິຫວຽດນາມຮວບຮວມມາຈາກທົ່ວປະເທດ ແລະ ໄດ້ຖືກສະຫະພາບສະຖິຕິໂລກຍອມຮັບໃຫ້ເປັນປະເທດທີ່ມີອາຫານປະເພດເສັ້ນຫຼາຍທີ່ສຸດໃນໂລກໃນປີ 2020 ລວມມີເຝີ, ເຂົ້າປຸ້ນ, ໝີ່, ເສັ້ນລ້ອນ ແລະ ລາຍການອາຫານອີກຫຼາຍຊະນິດທີ່ເຮັດມາຈາກເສັ້ນ, ໂດຍໃຊ້ເວລາຫຼາຍກວ່າ 10 ປີໃນການສຶກສາຄົ້ນຄວ້າຊອກຫາ ເພື່ອຮວບຮວມເອົາຂໍ້ມູນກ່ຽວກັບອາຫານຫວຽດນາມ ໂດຍຜ່ານມາດຕະຖານເງື່ອນໄຂຂອງສະຫະພາບສະຖິຕິໂລກ, ຈຶ່ງໄດ້ມີການສະເໜີໃຫ້ອາຫານຫວຽດນາມຖືກຈັດອັນດັບ ແລະ ກາຍເປັນປະເທດທີ່ມີອາຫານປະເພດເສັ້ນຫຼາຍທີ່ສຸດໃນໂລກ. ຜົນສຳເລັດນີ້ເກີດຂຶ້ນໄດ້ຍ້ອນການຮ່ວມມືຈາກຫຼາຍຝ່າຍ, ໂດຍສະເພາະແມ່ນອົງການສະຖິຕິຄົນຫວຽດນາມໃນທົ່ວໂລກ ແລະ ສະຖາບັນສະຖິຕິໂລກ. ດ້ວຍລົດຊາດທີ່ແຊບ ແລະ ມີເອກະລັກ, ອຸດົມສົມບູນໄປດ້ວຍຄຸນຄ່າທາງໂພຊະນາການ, ອາຫານຫຼາຍຮ້ອຍລາຍການທີ່ເຮັດຈາກເສັ້ນ ແມ່ນຄວາມພາກພູມໃຈຂອງຄົນຫວຽດນາມ, ສ່ອງແສງເຖິງວິຖີການດຳລົງຊີວິດ, ທັງເປັນການໂຄສະນາວັດທະນະທຳ, ຮີດຄອງປະເພນີ, ການປຸງແຕ່ງອາຫານຂອງຊາວຫວຽດນາມທີ່ມີມາຍາວນານ. ສ້າງຄວາມດຶງດູດໃຈໃຫ້ແກ່ນັກທ່ອງທ່ຽວໃນທົ່ວໂລກຢາກມາຢ້ຽມຢາມປະເທດຫວຽດນາມ. ໄປກັນທາງແຂວງສະຫວັນນະເຂດ, ສຳລັບຜູ້ທີ່ມັກຊົມໃຊ້ສິນຄ້າ, ເຊິ່ງຈະມີການວາງສະແດງສິນຄ້າລາວໄທ ໄທລາວ ເພື່ອສະຫຼອງກະຖິນມະຫາສາມັກຄີລະຫວ່າງສອງຊາດລາວໄທ ໄທລາວ. ງານວາງສະແດງສິນຄ້າລາວໄທ ໄທລາວ ເພື່ອສະຫຼອງກະຖິນມະຫາສາມັກຄີລະຫວ່າງສອງຊາດປະຈຳປີ 2025 ໄດ້ຈັດຂຶ້ນຢ່າງເປັນທາງການໃນຕອນແລງຂອງວັນທີ 14 ຕຸລາ 2025 ທີ່ສູນການຄ້າສະຫວັນໄອເຕັກ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ພາຍໃຕ້ການເປັນປະທານຂອງທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ, ມີທ່ານ ອະພິຊາດ ເພັດລັດ ອຸປະນາຍົກສະມາຄົມໄທລາວເພື່ອມິດຕະພາບ, ທ່ານ ບົວໄລ ພານຸວົງ ເລຂາທິການສະມາຄົມລາວໄທເພື່ອມິດຕະພາບ ພ້ອມດ້ວຍແຂກຮັບເຊີນເຂົ້າຮ່ວມ. ການຈັດງານວາງສະແດງສິນຄ້າລາວໄທ ໄທລາວ ເພື່ອສະຫຼອງກະຖິນມະຫາສາມັກຄີລະຫວ່າງສອງຊາດປະຈຳປີ 2025 ແລະ ເພື່ອຮັດແໜ້ນຄວາມສາມັກຄີລະຫວ່າງສອງຊາດໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ສ່ວນວັນສົມໂພດກະຖິນຈະໄດ້ຈັດຂຶ້ນໃນວັນທີ 18 ຕຸລາ 2025 ເລີ່ມແຕ່ເວລາ 17 ໂມງເປັນຕົ້ນໄປ ແລະ ເວລາ 19 ໂມງ ພິທີສະຫຼອງກະຖິນ, ຊົມການສະແດງສິລະປະລາວໄທ ແລະ ພິທີມອບຜ້າຫົ່ມ, ຢາປົວພະຍາດ ແລະ ອື່ນໆ. ທ່ານຜູ້ຊົມ ແລະ ໃນວັນທີ 19 ຕຸລາ 2025 ຈະໄດ້ມີພິທີເຊີນກະຖິນ ເພື່ອທອດຖວາຍທີ່ວັດສຸນັນທາລາມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ສຳລັບທ່ານໃດທີ່ວ່າຕ້ອງການໄປຮ່ວມເນາະ ບໍ່ວ່າຈະເປັນການໄປຊົມໃຊ້ ຫຼືວ່າເລືອກຊື້ຜະລິດຕະພັນເນາະ ສິນຄ້າລາວໄທ ແລະກໍໄປຮ່ວມເອົາບຸນນຳກັນ ກັບແຂວງສະຫວັນນະເຂດ. ເຈົ້າ ມາທ່ານຜູ້ຊົມ ມາຕິດຕາມເບິ່ງຂ່າວນີ້. ຫຼັງຈາກຮັບຊົມຂ່າວເຊົ້າແລ້ວ ຕ້ອງກະກຽມໃນການໄປໂຕ່ງນ້ຳໄວ້ໃຊ້. ເຈົ້າ ໂດຍສະເພາະກໍແມ່ນປະຊາຊົນທາງເມືອງສີໂຄດຕະບອງ ແລະ ທາງເມືອງຈັນທະບູລີ. ໂດຍເນື່ອງຈາກວ່າໃນມື້ວັນທີ 16 ຕຸລາ 2025 ນີ້ ເຊິ່ງກົງກັບມື້ວັນພະຫັດນີ້ແຫຼະ ເລີ່ມຕັ້ງແຕ່ເວລາ 13 ໂມງ ຈົນເຖິງເວລາ 15 ໂມງ ຈະມີການມອດໄຟຂອງທາງຝ່າຍຄຸ້ມຄອງລະບົບໄຟຟ້າພາກກາງ ສາຂາໄຟຟ້ານະຄອນຫຼວງ 1 ຈະໄດ້ມີການມອດໄຟໃຫ້ກັບທາງຫ້ອງການເຕັກນິກວາງແຜນລະບົບໄຟຟ້າ ສົມທົບກັບທາງຫ້ອງການໄຟຟ້າຂອງເມືອງສີໂຄດຕະບອງ ເພື່ອປະຕິບັດວຽກງານຂອງການກວດກາ ບຳລຸງຮັກສາ ປ່ຽນຖ່າຍ CTPT ຂອງທາງໂຮງງານຜະລິດນ້ຳປະປາເກົ້າລ້ຽວ, ເຊິ່ງໃນລະຫວ່າງຂອງການດຳເນີນງານນັ້ນ ແມ່ນຈະສົ່ງຜົນກະທົບເຮັດໃຫ້ໂຮງງານນ້ຳປະປາເກົ້າລ້ຽວນັ້ນບໍ່ສາມາດຜະລິດນ້ຳປະປາໄດ້. ໂດຍຜູ້ຊົມໃຊ້ນ້ຳປະປາເຂດເມືອງສີໂຄດຕະບອງ ແລະ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນໃຫ້ກະກຽມໃນການເກັບກັກນ້ຳໄວ້ໃຊ້. ທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ມີການອອກແຈ້ງການເຖິງບັນດາຜູ້ທີ່ຊົມໃຊ້ນ້ຳປະປາ ໃຫ້ມີການກະກຽມເກັບກັກນ້ຳໄວ້ຊົມໃຊ້ໃຫ້ພຽງພໍ ຢູ່ໃນຂອບເຂດພື້ນທີ່ທີ່ຢູ່ໃກ້ຄຽງຂອງເມືອງສີໂຄດຕະບອງ ແລະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍເມືອງສີໂຄດຕະບອງນີ້ແມ່ນປະກອບມີບ້ານນາຄຳ, ບ້ານອຸບມຸງ, ໜອງປາໄນ, ວັດໄຕນ້ອຍທ່າ, ວັດໄຕນ້ອຍທົ່ງ, ໜອງສະໂນຄຳ, ວັດໄຕໃຫຍ່ທ່າ, ວັດໄຕໃຫຍ່ທົ່ງ, ອາກາດ, ເມືອງວາທ່າ, ເມືອງວາທົ່ງ, ສີໄຄທ່າ, ສີໄຄທົ່ງ, ຍາພະ, ສີບຸນເຮືອງທ່າ, ສີບຸນເຮືອງທົ່ງ, ສີຊົມຊື່ນ, ໂນນສະຫວ່າງ, ເກົ້າລ້ຽວ, ດ່ານຄຳ, ໂນນຂີ້ເຫຼັກ, ໂນນແກ້ວ, ໂພນສະຫວາດເໜືອ, ໂພນສົມບູນ, ຕາດທອງ, ໜອງດາ, ບ້ານໃໝ່, ບ້ານຫ້ວຍຫ້ອມ, ໂພສີ, ນາແຮ່, ວຽງສະຫວັນ, ທົ່ງປົ່ງ, ນາເລົ່າ, ໜອງໜ້ຽວ, ໜອງແຕ່ງໃຕ້, ໜອງແຕ່ງເໜືອ, ວຽງຄຳ, ຈຳປາ, ດົງນາໂຊກໃຕ້, ດົງນາໂຊກເໜືອ, ປາກທ້າງ, ດົງນາທອງ, ຫຼັກຫີນ, ໜອງບຶກໃຕ້, ໜອງບຶກເໜືອ, ດົງກະເລົາ, ຊຳເກດ, ຂຸນຕາທົ່ງ, ຂຸນຕາທ່າ, ສີຖານເໜືອ, ໜອງດ້ວງເໜືອ, ໜອງດ້ວງໃຕ້, ໜອງດ້ວງທົ່ງ, ໂພນສະຫວາດໃຕ້, ໜອງບົວທອງໃຕ້, ໜອງບົວທອງເໜືອ, ໂພນຄຳ ແລະ ຈັນສະຫວ່າງ. ສ່ວນເມືອງຈັນທະບູລີແມ່ນປະກອບມີບ້ານໜອງປິງ, ບໍ່ນາງົວ, ດອນແດງ, ດົງປາແຫຼບ, ໂພນຕ້ອງ, ຈອມມະນີ, ສະຫວ່າງ, ຮ່ອງຄ້າ, ທົ່ງຕູມ, ຂົວຫຼວງ, ສີສະຫວາດ, ທົ່ງຂັນຄຳ, ສີຫອມ ແລະ ບ້ານອື່ນໆທີ່ຢູ່ໃກ້ຄຽງ. ສະນັ້ນຈຶ່ງແຈ້ງເຖິງບັນດາພໍ່ແມ່ປະຊາຊົນໃຫ້ຮັບຊາບຢ່າງທົ່ວເຖິງວ່າເວລາ 13 ໂມງໄປຈົນຮອດເວລາ 15 ໂມງ ເພິ່ນຈະມີການມອດໄຟຊົ່ວຄາວເນາະ. ໃນໄລຍະນີ້ເພິ່ນຈະສົ່ງຜົນເຮັດໃຫ້ໂຮງງານຜະລິດນ້ຳປະປາເກົ້າລ້ຽວນັ້ນ ບໍ່ສາມາດຜະລິດນ້ຳປະປາໄດ້. ເຈົ້າ, ສະນັ້ນກໍໃຫ້ຮີບຮ້ອນໄປໂຕ່ງນ້ຳໄວ້ໃຊ້ ສຳລັບເຮືອນໃດທີ່ວ່າ ຟັງຂ່າວເຊົ້າແລ້ວໄປໂຕ່ງນ້ຳຍັງທັນ. ເຈົ້າ, ເພາະວ່າເພິ່ນຈະປິດໃນຕອນເວລາ 13 ໂມງຫາ 15 ໂມງ. ເຈົ້າ, ໄປເບິ່ງທີ່ທາງແຂວງຫຼວງນ້ຳທາ, ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຂອງແຂວງຫຼວງນ້ຳທາ ໄດ້ມອບຮັບເຂົ້າສານໃຫ້ແກ່ທາງເມືອງສິງ. ໃນຕອນເຊົ້າຂອງວັນທີ 14 ຕຸລາທີ່ຜ່ານມານີ້ ຢູ່ທີ່ຫ້ອງການເມືອງສິງຂອງແຂວງຫຼວງນ້ຳທາ, ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງໄດ້ນຳເອົາເຂົ້າສານມາມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ນັ້ນກໍຄືເມືອງສິງ, ໂດຍການເຂົ້າຮ່ວມຂອງທ່ານ ກອນແກ້ວ ບັນນະວົງ ຮັກສາການຮອງປະທານຄະນະກຳມະການປົກຄອງເມືອງ, ປະທານແນວລາວສ້າງຊາດເມືອງສິງ, ທ່ານ ຊຽງວັນ ສົມລັດທອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມຂອງແຂວງ, ມີຄະນະກຳມະການໄພພິບັດຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ທ່ານຜູ້ຊົມ, ສຳລັບເຂົ້າທີ່ນຳມາມອບໃນຄັ້ງນີ້ນັ້ນ ມີຈຳນວນ 120 ໂຕນ, ແມ່ນໄດ້ມາຈາກການປະກອບສ່ວນຂອງບໍລິສັດຫ້າງຮ້ານຕ່າງໆ ທັງພາຍໃນແຂວງ ແລະ ຕ່າງແຂວງ. ໃຫ້ກຽດກ່າວມອບໂດຍທ່ານ ຊຽງວັນ ສົມລັດທອງ ແລະ ກ່າວຮັບໂດຍທ່ານ ກອນແກ້ວ ບັນນະວົງ. ເຂົ້າຈຳນວນດັ່ງກ່າວ ທາງເມືອງຈະໄດ້ນຳໄປມອບຕໍ່ໃຫ້ໂຮງຮຽນຊົນເຜົ່າ ເພື່ອແຈກຢາຍໃຫ້ນັກຮຽນທີ່ນອນຢູ່ໃນໂຮງຮຽນຈຳນວນ 10 ໂຕນ ແລະ ຈະໄປມອບຕໍ່ໃຫ້ພໍ່ແມ່ປະຊາຊົນຜູ້ທີ່ຖືກໄພພິບັດນ້ຳຖ້ວມ ຈຳນວນ 37 ບ້ານ 480 ຄອບຄົວ ແລະ 3,000 ກວ່າຄົນໃນປີ 2024 ທີ່ຜ່ານມາ ຢູ່ພາຍໃນເມືອງສິງຂອງແຂວງຫຼວງນ້ຳທາ. ມາເບິ່ງທີ່ວຽກງານທາງດ້ານການຄ້າ ທ່ານຜູ້ຊົມ, ມູນຄ່າການສົ່ງອອກສິນຄ້າກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະ 9 ເດືອນຕົ້ນປີ 2025 ນີ້ ແມ່ນສາມາດບັນລຸໄດ້ເຖິງ 1.3 ຕື້ກວ່າໂດລາສະຫະລັດ, ເຊິ່ງເທົ່າກັບ 87 ສ່ວນຮ້ອຍຂອງແຜນການທີ່ໄດ້ມີການກຳນົດເອົາໄວ້ໃນຕະຫຼອດປີ. ໂດຍຕົວເລກນີ້ແມ່ນສະແດງໃຫ້ເຫັນເຖິງທ່າອ່ຽງຂອງການເຕີບໂຕທີ່ສຳຄັນຂອງຂະແໜງກະສິກຳລາວ ໃນການປະກອບສ່ວນເຂົ້າໃນເສດຖະກິດ ແລະ ການສ້າງລາຍຮັບເງິນຕາຕ່າງປະເທດ. ຕົວເລກດັ່ງກ່າວນີ້ແມ່ນຖືກຖະແຫຼງໂດຍທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ໂຄສົກລັດຖະບານ ໃນໂອກາດທີ່ມີການຖະແຫຼງຂ່າວກ່ຽວກັບຜົນຂອງກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນກັນຍາ 2025. ສະເພາະໃນເດືອນກັນຍາແມ່ນສາມາດສົ່ງອອກພືດ ລວມໄປເຖິງຜະລິດຕະພັນພືດ ເປັນຕົ້ນແມ່ນໝາກກ້ວຍ, ມັນຕົ້ນແຫ້ງ, ແປ້ງມັນຕົ້ນ, ກາເຟ, ສາລີ ໄດ້ຈຳນວນ 2.4 ແສນໂຕນ ໃນມູນຄ່າແມ່ນ 73.5 ລ້ານໂດລາ. ຂະນະທີ່ການສົ່ງອອກສິນຄ້າລວມໃນເດືອນກັນຍາແມ່ນບັນລຸໄດ້ 709 ລ້ານກວ່າໂດລາ. ສິນຄ້າຂອງການສົ່ງອອກຕົ້ນຕໍກໍຍັງຄົງເປັນເກືອກາລີ, ຄຳ, ແຮ່ທອງ, ຢາງພາລາ ແລະ ເຈ້ຍ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຂ່າວຈາກທາງທ້ອງຖິ່ນ, ໄປເບິ່ງທີ່ກອງປະຊຸມສະຫຼຸບປິດໂຄງການສຸກເສີນຟື້ນຟູໄພພິບັດນ້ຳຖ້ວມຢູ່ທາງເມືອງວຽງຄຳຂອງແຂວງຫຼວງພະບາງ. ທ່ານ ຄຳເພົາ ທອງຈັນ ຫົວໜ້າໂຄງການອາກີຊຸສ ປະຈຳເມືອງວຽງຄຳ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານແກ້ໄຂສຸກເສີນຟື້ນຟູໄພພິບັດທີ່ເກີດຂຶ້ນໃນລະຫວ່າງວັນທີ 24 ຫາວັນທີ 25 ກໍລະກົດ ປີ 2024 ທີ່ຜ່ານມາ ຢູ່ກຸ່ມບ້ານເມືອງມ້ວຍ ແລະ ກຸ່ມສົບເຮືອງ ເມືອງວຽງຄຳ ໄດ້ສົ່ງຜົນກະທົບຕໍ່ປະຊາຊົນທີ່ດຳລົງຊີວິດຕາມລ້ອງແມ່ນ້ຳເຊືອງ ແລະ ຫ້ວຍນ້ຳໃກ້ຄຽງ ທີ່ໄດ້ຮັບຄວາມເສຍຫາຍຢ່າງຫຼວງຫຼາຍ. ໃນນີ້ມີເຮືອນເສຍຫາຍໜັກ 30 ຫຼັງຄາ ແລະ 175 ຫຼັງຄາແມ່ນເປ່ເພ. ພື້ນຖານໂຄງລ່າງ ໂດຍສະເພາະລະບົບນ້ຳລິນແປດແຫ່ງ, ໂຮງຮຽນຫ້າແຫ່ງ, ໂຮງໝໍນ້ອຍໜຶ່ງແຫ່ງ, ຫ້ອງປະຊຸມຊຸມຊົນໜຶ່ງແຫ່ງ, ເສັ້ນທາງເປ່ເພຫຼາຍຈຸດ, ຝາຍກັ້ນນ້ຳຂະໜາດນ້ອຍ ແລະ ລະບົບຊົນລະປະທານ, ໜອງປາ, ເລົ້າເຂົ້າລວມຂອງບ້ານ, ຄັງລ້ຽງງົວຖືກທຳລາຍ, ສັດລ້ຽງປະເພດສັດປີກປະມານ 4,000 ໂຕ, ໝູ 300 ກວ່າໂຕ, ງົວ 40 ໂຕ, ໃນເນື້ອທີ່ທຳການຜະລິດ ແລະ ອື່ນໆ. ວິທີການຈັດຕັ້ງປະຕິບັດໂຄງການ ພາຍຫຼັງໄລຍະການຊ່ວຍເຫຼືອບັນເທົາທຸກໃຫ້ແກ່ຄອບຄົວທີ່ຖືກຜົນກະທົບແລ້ວ, ບັນຫາຮີບດ່ວນຈະເລັ່ງໃສ່ຍົກລະດັບຟື້ນຟູພື້ນຖານໂຄງລ່າງດ້ານສັງຄົມ ແລະ ກະສິກຳ ໃນ 10 ບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຄື ບ້ານບົວມີ້, ບ້ານປາກລາວ, ບ້ານຫ້ວຍໂກນ, ເມືອງມ້ວຍ, ວັງຄຳ, ຕຸ່ມໝິ່ງ, ວຽງທອງ, ສົບເຮືອງ, ປ່າໄຜ່ ແລະ ບ້ານນ້ຳຊອຍ. ລວມມີ 450 ຄອບຄົວທີ່ໄດ້ຮັບຜົນປະໂຫຍດຈາກການຟື້ນຟູພື້ນຖານໂຄງລ່າງ, ລວມທາງດ້ານສັງຄົມ ແລະ ກະສິກຳ 450 ຄອບຄົວ. ໄລຍະເວລາໂຄງການເລີ່ມຕັ້ງແຕ່ວັນທີ 15 ທັນວາ ປີ 2024 ຫາວັນທີ 15 ກັນຍາ ປີ 2025 ລວມ 9 ເດືອນ, ໂດຍຈະສຸມໃສ່ປະຕິບັດຫົກກິດຈະກຳລວມ ເປັນຕົ້ນແມ່ນ ປັບປຸງລະບົບນ້ຳລິນຈຳນວນ 10 ບ້ານ, ປັບປຸງທະນາຄານເຂົ້າລວມແປດບ້ານ, ປັບປຸງຫ້ອງປະຊຸມຄົວເຮືອນລວມເຈັດບ້ານ, ປັບປຸງໂທລະໂຄ່ງບ້ານເຈັດບ້ານ, ປັບປຸງໂຮງຮຽນຫົກແຫ່ງ ແລະ ກິດຈະກຳຍ່ອຍອື່ນໆອີກ. ລວມມູນຄ່າການຊ່ວຍເຫຼືອເກືອບ 2 ຕື້ກີບ. ໂອກາດດຽວກັນ, ຜູ້ແທນເຂົ້າຮ່ວມກອງປະຊຸມໄດ້ມີຄຳເຫັນ ເພື່ອເປັນແນວທາງໃນການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ຈາກນັ້ນ, ກອງປະຊຸມໄດ້ຜ່ານຂໍ້ຕົກລົງຂອງທ່ານປະທານປົກຄອງເມືອງ ວ່າດ້ວຍການຍ້ອງຍໍບຸກຄົນທີ່ດີເດັ່ນໃນການປະກອບສ່ວນວຽກງານດັ່ງກ່າວ, ພ້ອມທັງມອບຮັບໃບຍ້ອງຍໍໃຫ້ຜູ້ກ່ຽວຢ່າງສົມກຽດ. ຕອນທ້າຍ, ຄະນະປະທານໄດ້ສະແດງຄວາມຍ້ອງຍໍຊົມເຊີຍ, ພ້ອມທັງໄດ້ກ່າວສະແດງຄວາມຂອບໃຈມາຍັງໂຄງການທີ່ເຫັນໄດ້ຄວາມສຳຄັນ ແລະ ໃຫ້ການຊ່ວຍເຫຼືອຕໍ່ຄອບຄົວທີ່ຖືກຜົນກະທົບນ້ຳຖ້ວມທີ່ເກີດຂຶ້ນໃນຄັ້ງນີ້, ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນກັບຄືນສູ່ສະພາບປົກກະຕິ ແລະ ດີຂຶ້ນເທື່ອລະກ້າວ. ເມືອງພູຄູນ ແຂວງຫຼວງພະບາງ ໄດ້ຈັດໃຫ້ມີການສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ໃນພິທີ, ທ່ານ ຫຸມເພັງ ວີລະສັກ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີວ່າດ້ວຍວັນຄູແຫ່ງຊາດ ແລະ ເລົ່າປະຫວັດຄວາມເປັນມາຂອງວັນຄູແຫ່ງຊາດ ກໍຄືປະຫວັດຄວາມເປັນມາຂອງນາຍຄູທົ່ວປະເທດລາວເຮົາ. ພ້ອມນີ້ທັງໄດ້ຍົກໃຫ້ເຫັນປະຫວັດຂອງນາຍຄູຄຳ ເຊິ່ງເປັນຄູຜູ້ທຳອິດຂອງລາວ ແລະ ຄູແມ່ນຄຳເວົ້າທີ່ເວົ້າສືບທອດກັນມາແຕ່ຫຼາຍເຊັ່ນຄົນແລ້ວ. ຄູໝາຍເຖິງຄົນທີ່ມີຄວາມຮູ້ ແລະ ມີປະສົບການ, ຊຶ່ງສາມາດນຳເອົາຄວາມຮູ້ ແລະ ປະສົບການໄປຖ່າຍທອດໃຫ້ແກ່ຜູ້ອື່ນ. ຮູບການຖ່າຍທອດຄວາມຮູ້ໄປສູ່ຜູ້ທີ່ບໍ່ທັນຮູ້ເອີ້ນວ່າການສອນ ແລະ ການຮຽນ. ຄູແມ່ນອາຊີບໜຶ່ງທີ່ຮຽກຮ້ອງໃຫ້ມີຄວາມອົດທົນ, ມີຄວາມເສຍສະຫຼະ ແລະ ເອື້ອເຟື້ອເຜື່ອແຜ່ສູງ, ແຕ່ເປັນວຽກງານທີ່ໄດ້ຮັບການຍົກຍ້ອງສັນລະເສີນຈາກສັງຄົມ. ເຊິ່ງພັກລັດເຮົາຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານການພັດທະນາການສຶກສາ. ເຊິ່ງໃນນັ້ນການພັດທະນາຄູເປັນວຽກງານໜຶ່ງທີ່ສຳຄັນ ແລະ ຕັດສິນຄຸນນະພາບຂອງການສຶກສາ, ດັ່ງຄຳເວົ້າທີ່ວ່າ ຄູແມ່ນຄົນຂອງພັກ, ຄູແມ່ນແມ່ພິມຂອງຊາດ, ຄູແມ່ນວິສະວະກອນແຫ່ງດວງວິນຍານ. ໃນວາລະພິທີຍັງໄດ້ຮັບຟັງການອ່ານສານອວຍພອນຄູຂອງນ້ອງນັກຮຽນ, ມອບລາງວັນໃຫ້ທີມນັກກິລາຊະນະເລີດ ປະເພດກິລາເປຕັງ ເພື່ອຄຳນັບຮັບຕ້ອນວັນຄູແຫ່ງຊາດຄົບຮອບ 31 ປີ ແລະ ມອບກະຕ່າອວຍພອນຄະນະນຳຂອງເມືອງ, ຄະນະນຳຫ້ອງການສຶກສາທິການ ແລະ ກິລາ, ພະນັກງານບຳນານ ແລະ ຄູອາຈານ. ໃນພິທີຍັງໄດ້ຮັບການໂອ້ລົມຈາກປະທານ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍ ແລະ ອວຍພອນຄະນະນຳຫ້ອງການສຶກສາທິການ ແລະ ກິລາ, ຄູອາຈານ ທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ອັນສູງສົ່ງໃນການຖ່າຍທອດຄວາມຮູ້ໃຫ້ນ້ອງໆນັກຮຽນ. ພ້ອມນັ້ນ, ທ່ານຍັງໄດ້ເນັ້ນຫຼາຍບັນຫາທີ່ສຳຄັນ ເພື່ອເຮັດໃຫ້ການຮຽນການສອນໃນສົກຮຽນນີ້ບັນລຸຕາມຄາດໝາຍ. ແຂວງຈຳປາສັກຈັດໃຫ້ມີການຝຶກອົບຮົມການສ້າງສື່ການຮຽນການສອນໃນຮູບແບບສື່ວິດີໂອໃຫ້ກັບບັນດາຄູອາຈານທີ່ມາຈາກທາງສູນການສຶກສານອກໂຮງຮຽນບັນດາແຂວງພາກໃຕ້. ວັນທີ 14 ຕຸລາ 2025 ນີ້ ທີ່ສູນການສຶກສານອກໂຮງຮຽນແຂວງສາລະວັນ ໄດ້ຈັດຝຶກອົບຮົມການສ້າງສື່ການຮຽນການສອນຮູບແບບສື່ວິດີໂອ. ທ່ານນາງ ບຸນທັນ ອິນທະວົງສີ ຮອງຜູ້ອຳນວຍການສູນການສຶກສານອກໂຮງຮຽນພາກໃຕ້ ໄດ້ກ່າວມີຄຳເຫັນວ່າ ຈຸດປະສົງຫຼັກໆຂອງກອງປະຊຸມຄັ້ງນີ້ ແມ່ນເພື່ອຍົກລະດັບຄວາມສາມາດຂອງວິຊາການທຸກທ່ານ ໃຫ້ກາຍເປັນນັກສ້າງສື່ຍຸກໃໝ່, ສ້າງວິດີໂອທີ່ມີຄຸນນະພາບ ເພື່ອໃຫ້ສູນຕ່າງໆສາມາດນຳໄປໝູນໃຊ້ໃນການສິດສອນຕົວຈິງໄດ້ຢ່າງມີປະສິດທິຜົນ, ປ່ຽນແປງວິທີການສອນແບບດັ້ງເດີມໄປສູ່ການສອນທີ່ທັນສະໄໝ ແລະ ເຂົ້າເຖິງງ່າຍຂຶ້ນ. ເຊິ່ງບົດຮຽນທີ່ນຳມາຝຶກໃນຄັ້ງນີ້ປະກອບມີ ຊຸດຝຶກອົບຮົມການຂຽນຂ່າວ, ຖ່າຍທຳ ແລະ ຕັດຕໍ່ວິດີໂອ, ການສ້າງແນວຄວາມຄິດ, ການສ້າງຄອນເທັນ, ຜະລິດບົດສັ້ນເຂົ້າໃນການຮຽນການສອນ, ການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການສ້າງໂຄງເລື່ອງ ສະຕໍຣີບອດ, ການຖ່າຍທຳ, ເຊິ່ງບັນດາສຳມະນາກອນແມ່ນຈະໄດ້ລົງພາກປະຕິບັດຕົວຈິງ. ການຝຶກອົບຮົມຄັ້ງນີ້ແມ່ນວິທະຍາກອນທີ່ມາຈາກສະຖານີໂທລະພາບແຂວງຈຳປາສັກ. ທ່ານຜູ້ຊົມ, ຕໍ່ໄປເຊີນທ່ານຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.